ທ່ານຜູ້ຊົມ, ໃນມື້ວານນີ້ 12 ພຶດສະພາ 2026 ກະຊວງສາທາລະນະສຸກໄດ້ຈັດກິດຈະກຳກວດສຸຂະພາບເດັກນ້ອຍທີ່ບ້ານຊ່ວຍເຫຼືອເດັກ SOS ວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ປະຈຳປີ 2026 ຄົບຮອບ 102 ປີ. ໂດຍມີທ່ານ ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມນັ້ນຍັງມີແພດໝໍ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ດຣ ບັນດິດ ຊຸມພົນພັກດີ ຫົວໜ້າສູນສຸຂະພາບແມ່ ແລະ ເດັກ ກະຊວງສາທາລະນະສຸກ ໄດ້ໃຫ້ສຳພາດວ່າ ການຈັດກິດຈະກຳໃນຄັ້ງນີ້ ນອກຈາກຈະເປັນການສະເຫຼີມສະຫຼອງວັນເດັກນ້ອຍສາກົນແລ້ວ, ຍັງເປັນການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກ 5 ປີ ຄັ້ງທີ 9 ເພື່ອປົກປ້ອງສຸຂະພາບຂອງປະຊາຊົນ, ຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງປະຊາຊົນ, ເວົ້າລວມ, ເວົ້າສະເພາະແມ່ນພະຍາດມະເຮັງປາກມົດລູກ. ຕາງໜ້າທີມງານກວດສຸຂະພາບປະຈຳປີໃຫ້ໂຮງຮຽນຊ່ວຍເຫຼືອເດັກ SOS ວຽງຈັນ, ຊຶ່ງພາຍໃຕ້ການຊີ້ນຳຂອງການນຳຂອງກະຊວງສາທາລະນະສຸກ ຮ່ວມກັບຜູ້ອຳນວຍການໂຮງຮຽນດັ່ງກ່າວເນາະ ເພື່ອຕ້ອນຮັບວັນທີ 1 ເດືອນ 6 ທີ່ຈະມາເຖິງນີ້. ສະນັ້ນ ພວກເຮົາກໍມີຫຼາຍພາກສ່ວນທີ່ໄດ້ມາຮ່ວມ ນັບຕັ້ງແຕ່ກົມອະນາໄມສົ່ງເສີມສຸຂະພາບ, ຫ້ອງການກະຊວງສາທາລະນະສຸກ, ໂຮງໝໍແມ່ ແລະ ເດັກເກີດໃໝ່, ໂຮງໝໍເດັກ ແລະ ສູນສຸຂະພາບແມ່ ແລະ ເດັກ. ໃນມື້ນີ້ພວກເຮົາໄດ້ມີການຢອດຢາວິຕາມິນ A, ໃຫ້ຢາຂ້າແມ່ທ້ອງ ແລະ ໃຫ້ວັກຊີນກັນພະຍາດຈຳນວນໜຶ່ງ, ໂດຍສະເພາະແມ່ນວັກຊີນກັນມະເຮັງປາກມົດລູກໃຫ້ແກ່ເດັກເນາະ. ອັນນີ້ແມ່ນຈຸດປະສົງຫຼັກໆໃຫ້ພວກເຮົາທີ່ມາໃນມື້ນີ້. ນອກຈາກການໃຫ້ຢາວິຕາມິນ A ຫຼື ຢາຂ້າແມ່ທ້ອງ ແລະ ໃຫ້ວັກຊີນກັນພະຍາດແລ້ວ, ທີມງານພວກເຮົາຍັງມີການກວດສຸຂະພາບທົ່ວໄປເນາະ. ເຮົາປະເມີນພາວະໂພຊະນາການຂອງເດັກ, ປະເມີນພາວະພັດທະນາການຂອງເດັກ ແລະ ເຮົາກວດເລື່ອງແຂ້ວເນາະ. ອັນນີ້ແມ່ນເຮົາກໍໄດ້ມີທີມຄົບຊຸດໄດ້ມາໃນມື້ນີ້ເນາະ, ເຮົາກວດສຸຂະພາບທົ່ວໄປເຈົ້າ. ທ່ານ ຊິນນະສອນ ນະດອນໄຮ ຜູ້ອຳນວຍການບ້ານຊ່ວຍເຫຼືອເດັກນ້ອຍ SOS ໄດ້ກ່າວສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງຜູ້ນຳພັກລັດ, ໂດຍສະເພາະແມ່ນທ່ານ ປ້າ ນາລີ ສີສຸລິດ ພັນລະຍາປະທານປະເທດ. ເວລາໃດທ່ານກໍໄດ້ໃຫ້ຄວາມສຳຄັນ, ໃກ້ຊິດຕິດແທດ, ຊຸກຍູ້ຊ່ວຍເຫຼືອວຽກງານຂອງໂຄງການຢ່າງສະໝ່ຳສະເໝີ ແລະ ການມາຢ້ຽມຢາມ ແລະ ເຄື່ອນໄຫວກິດຈະກຳຢູ່ບ້ານຊ່ວຍເດັກນ້ອຍ SOS ໃນຄັ້ງນີ້. ເຈົ້າ, ກະເນື່ອງໃນໂອກາດທີ່ທາງການນຳພັກລັດເນາະ ເພິ່ນໄດ້ມາຮ່ວມກິດຈະກຳ, ໄດ້ມາເຄື່ອນໄຫວກິດຈະກຳ, ໂດຍສະເພາະແມ່ນການຊ່ວຍເຫຼືອເລື່ອງເບິ່ງແຍງສຸຂະພາບຂອງເດັກນ້ອຍເນາະ, ເຊິ່ງວ່າເປັນໂອກາດອັນດີ ແລ້ວກໍເປັນຜົນປະໂຫຍດໃຫ້ແກ່ເດັກນ້ອຍຢູ່ໃນໂຄງການຂອງພວກເຮົາເນາະ. ຂ້າພະເຈົ້າໃນນາມຜູ້ອຳນວຍການໂຄງການ ກໍຖືໂອກາດນີ້ຕາງໜ້າໃຫ້ຄະນະຜູ້ບໍລິຫານຂອງບ້ານເດັກ, ພະນັກງານ, ແມ່ນ້າສາວ, ລວມເຖິງເດັກນ້ອຍໄວໜຸ່ມທຸກຄົນເນາະ, ກໍຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ, ເຊິ່ງວ່າເພິ່ນເວລາໃດເພິ່ນກໍໄດ້ໃຫ້ຄວາມສຳຄັນ ເອົາໃຈໃສ່ຕໍ່ວຽກງານຂອງໂຄງການພວກເຮົາ, ເຊິ່ງວ່າແຕ່ລະປີເພິ່ນກໍຈະມີກິດຈະກຳມາເຄື່ອນໄຫວຢູ່ໃນບ້ານເດັກຂອງພວກເຮົາຕະຫຼອດເນາະ. ກໍຂໍຖືໂອກາດນີ້ສະແດງຄວາມຂອບໃຈທາງການນຳພັກລັດເປັນຢ່າງສູງ ແລ້ວກະຫວັງຢ່າງຍິ່ງວ່າເພິ່ນຈະສືບຕໍ່ຊຸກຍູ້ຊ່ວຍເຫຼືອວຽກງານຂອງໂຄງການພວກເຮົາໄປຕະຫຼອດໄປ ໃຫ້ມີການພັດທະນາໄປຕະຫຼອດເຈົ້າ. ຂໍຂອບໃຈເຈົ້າ. ກິດຈະກຳໃນຄັ້ງນີ້ໄດ້ມີການກວດສຸຂະພາບໃຫ້ເດັກນ້ອຍ, ແຈກຢາຍຢາວິຕາມິນ, ໃຫ້ວັກຊີນ ແລະ ມອບຂອງຂວັນໃຫ້ແກ່ເດັກນ້ອຍຕື່ມອີກ.